ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີທຸກທ່ານ. Good morning. Welcome to everyone. Bienvenue à toutes et à tous. ເຂົ້າລາຍການເລີຍເນາະພີ່ນ້ອງເນາະ. ຂໍຮ້ອງເພງຊາດກ່ອນເນາະ ກ່ອນຈະເຂົ້າລາຍການ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີ. ພີ່ນ້ອງ ກ່ອນຈະເຂົ້າການເມືອງການບ້ານລາວ ຈະເວົ້າການບ້ານການເມືອງໄທກ່ອນ. ຂ້າພະເຈົ້າຂໍຢາກໃຫ້ມີທາງອອກເນາະ ຄວາມຂັດແຍ່ງຂອງແຜ່ນດິນໄທ. ຂໍຮຽກຮ້ອງຝ່າຍຄ້ານ ຝ່າຍແຄ້ນ ລວມກັບລັດຖະບານ. ລັດຖະບານກໍຕ້ອງຍອມເສຍປຽບ ຮູ້ຈັກວ່າໄປບໍ່ໄດ້ແລ້ວ. ກໍຂໍໃຫ້ລັດຖະບານອຸ້ງອິງນີ້ ເປີດອົກເປີດໃຈ ເຊີນຝ່າຍຄ້ານມາເປັນລັດຖະບານ, ຍອມເສຍປຽບ, ຂໍໂທດໃນອະດີດທີ່ມັນເຮັດບໍ່ໄດ້ ທີ່ຢາກລວມລັດຖະບານກັນບໍ່ໄດ້. ຄັ້ງນີ້ຖ້າລວມກັບຝ່າຍຄ້ານໄດ້ ກໍແປວ່າສຽງຖ້ວມ ເພາະວ່າຝ່າຍໜຶ່ງລາອອກໄປແລ້ວເດ້. ພູມໃຈໄທອອກໄປແລ້ວແມ່ນບໍ່? ອຸ້ງອິງຕ້ອງກ້າເຮັດກ້າທຳ, ຄັນຊັ້ນຢູ່ບໍ່ໄດ້. ຝາກຄວາມແດ່ເດີ, ຝາກຄວາມພີ່ນ້ອງເສື້ອແດງ, ຝາກຄວາມພີ່ນ້ອງເພື່ອໄທ, ຝາກຄວາມພີ່ນ້ອງຮັກປະຊາທິປະໄຕນັ້ນ ຕ້ອງເຊບປະເທດໄທ. ເຊບໄທແລນຄືເຮັດຫຍັງ? ພັກຝ່າຍຄ້ານນີ້ຕ້ອງຕັດສິນໃຈຮ່ວມມືກັບລັດຖະບານ, ເອົາປະຊາທິປະໄຕໄວ້ກ່ອນ, ເອົາຫຼັກການໄວ້ກ່ອນ. ບໍ່ແມ່ນດອກ, ອັນນັ້ນເຂົາຫາເລື່ອງ, ເຂົາຫາເລື່ອງ. ວິທີເກົ່ານັ້ນແຫຼະ, ໄມ້ເກົ່ານັ້ນແຫຼະ. ຊິຫາລົ້ມແນວໃດ? ເພິ່ນໃຫ້ເຂົ້າມາ, ເພິ່ນອະນຸຍາດໃຫ້ລາວເຂົ້າມານະ, ເປັນບ້າບໍ? ກັບເພິ່ນນິລະໂທດສະກຳໃຫ້ລາວ. ແຕ່ວ່າເຂົາຫາເລື່ອງ, ເຂົາຢາກຂ້າ, ເຂົາຢາກຊ້ຳເຕີມ, ເຂົາຢາກໃຫ້ເຈັກມາປົກຄອງ, ເຂົາຢາກໃຫ້ປະເທດໄທລົ້ມສະຫຼາຍ. ເຫັນບໍ່ລະ? ເຮົາບໍ່ເຫັນ, ບໍ່ເຫັນບໍ່ແຜນເລິກໆນະ? ເຂົາມີການພົວພັນກັບໃຜ? ເຂົາມີການພົວພັນກັບເຈັກ. ຖ້າຝ່າຍນີ້ຈະພົວພັນກັບອາເມລິກາບໍ່ໄດ້, ເຂົາຊິລົ້ມໂລດ. ເຂົາຢ້ານທັກສິນນີ້ເອົາອາເມລິກາເຂົ້າມາ ພີ່ນ້ອງ. ເລື່ອງແຈ້ງ ອັນນີ້ແຈ້ງກະໂລດ. ເຂົາຢ້ານອຸ້ງອິງນີ້ນະ ເອົາອາເມລິກາເຂົ້າມາໃນປະເທດໄທ. ເຂົາຢ້ານທີ່ສຸດ, ເຈັກມັນຢ້ານທີ່ສຸດ, ມັນທຸ່ມເງິນມະຫາສານ. ມັນຍຸຮຸນເຊນ, ມັນໃຊ້ເງິນພວກຄໍເຊັນເຕີ, ມັນຍຸຮຸນເຊນໃຊ້ເງິນຢາບ້າ ພີ່ນ້ອງ. ເຫັນບໍ່ລະ? ແລ້ວມັນກໍມາຍຸຄົນທີ່ໂປຣຈີນ, ຄົນທີ່ໂປຣຜະເດັດການໃນໄທນີ້ ຫາວິທີລົ້ມລັດຖະບານ. ຢູ່ດີໆຊິລົ້ມລັດຖະບານນະ ດຽວນີ້ນະ. ສະບາຍດີລຸງທອງພາດຽວ. ດັ່ງນັ້ນ ພີ່ນ້ອງຄົນໄທ ຖ້າຍັງບໍ່ເຂົ້າໃຈ ເອົາ ຄັນປະຕິວັດອີກຄັ້ງນີ້ນະ ປະເທດໄທຈະໄກໄປທີ່ສຸດ, ໄກຈາກເວທີໂລກໄປອີກ, ໄກໄປທີ່ສຸດ. ສົນທິຢາກໃຫ້ລົ້ມລັດຖະບານດ້ວຍການລັດຖະປະຫານ, ເພາະວ່າຄັນຊິເລືອກຕັ້ງສູ້ເພື່ອໄທກັບສູ້ອັນນັ້ນນະ ພັກອັນນະ ພີ່ສັງ ພັກອັນສີສົ້ມນີ້ບໍ່ໄດ້. ຖ້າສີສົ້ມກັບເພື່ອໄທນີ້ ເຂົາລວມໂຕກັນເປັນໜຶ່ງດຽວຫັ້ນນະ, ເຂົາຈັບມືກັນເລືອກຕັ້ງລັດຖະບານ ສູ້ເຂົາບໍ່ໄດ້. ເຫັນບໍ່ລະ? ໃຫ້ເວົ້າແຈ້ງ, ອັນນີ້ຂ້າພະເຈົ້າຂໍອະທິບາຍເດີ ພີ່ນ້ອງຄົນໄທຄົນລາວ. ດັ່ງນັ້ນ ທາງອອກທີ່ສຸດ ເຊບໄທແລນ. ເຊຟໄທແລນ ຄືຫຍັງ? ຄືຝ່າຍຄ້ານກັບລັດຖະບານຈັບມືກັນແກ້ບັນຫາວິກິດຊາດ ແທນທີ່ຈະໄປຍຸບ. ເອົ້າ ຄົນໄປປະທ້ວງຫັ້ນນະ ມີທັງໄປຈາກເສື້ອສົ້ມກໍມີເດ້ຫັ້ນນະ ຢູ່ຫັ້ນນະ ມີທັງພວກສີນ້ຳເງິນກໍມີເດ້ຫັ້ນ ໄປຫັ້ນນະ ມີທັງພວກສີຟ້າ ມີທັງພວກເສື້ອເຫຼືອງໄປຫັ້ນນະ. ເຫັນບໍ່ລະ? ກະໂຕເກົ່ານັ້ນແຫຼະ ເຮົາກະເຫັນໂຕເກົ່າ ແຕ່ວ່າອັນມັນແປກແມ່ນຫຍັງ? ເຫັນຈະຕຸພອນ ຕູຕູ ນັ້ນນະ ໄປລວມກັບຄົນທີ່ເຂົາໄລ່ຍິງໂຕເອງ. My God My God ຈະຕຸພອນ ນັກການເມືອງໃຫຍ່ຂອງໂລກໄດ໋ ຈະຕຸພອນນີ້ໄດ໋. ແຕ່ກ່ອນຂ້າພະເຈົ້າກໍເຫຼື້ອມໃສຈະຕຸພອນເດ້ ແຕ່ຕອນນີ້ເປັນນັກການເມືອງໃຫຍ່ຂອງໂລກແລ້ວ. ມັນກະປອມການະ ເຂົາຮ້ອງກະປອມກາ ບໍ່ມີສີ ບໍ່ມີສັນ ບໍ່ມີຫຼັກການ. ແມ້ແຕ່ນັດທະວຸດກໍຍັງບໍ່ໄປນຳ. ເຫັນບໍ່ລະ? ໃຫ້ເບິ່ງເອົາ. ລືມແລ້ວບໍທີ່ໂຕເອງຕາຍຢູ່ອັນຄອກງົວ ທີ່ໂຕເອງຕາຍຢູ່ອັນນັ້ນນະ? ຄັນແມ່ນເອົາຜິດນີ້ນະ ຄັນແມ່ນພວກຄອບຄົວເຂົາຟ້ອງນີ້ນະ ຈະຕຸພອນກໍຖືກຄຸກໄດ໋ ພີ່ນ້ອງເອີຍ. ຄັນໃນຕ່າງປະເທດນີ້ນະ ແກນນຳທີ່ຍົວະໝູ່ໄປຕາຍຫັ້ນນະ ຕິດຄຸກໄດ໋ໃນຕ່າງປະເທດໄດ໋. ເອົາແມ ແຕ່ລະຄອບຄົວເຂົາຟ້ອງຈະຕຸພອນໂລດ. ເອົາເບິ່ງດູຫັ້ນນະ ເຂົາເຈົ້າຊິຢູ່ໄດ້. ອັນນີ້ຂ້າພະເຈົ້າແຕ່ກ່ອນກໍຄິດວ່າຈະຕຸພອນນີ້ເປັນຄົນໜຶ່ງທີ່ປາໄສເກັ່ງ ແຕ່ມາເບິ່ງການເມືອງເລິກໆແລ້ວ ຕັ້ງແຕ່ເຂົ້າໄປນອນຢູ່ໃນຄຸກແລ້ວ ພໍ້ກັບສົນທິແລ້ວ ຕິດກັນອ້ອຍຕ້ອຍ. ຄັນບໍ່ເຮັດຈັ່ງຊັ້ນຊິບໍ່ມີກິນບໍ? ເພາະວ່າການປະທ້ວງເປັນອາຊີບ ຢ້ານບໍ່ມີກິນ. ມັນບໍ່ແມ່ນຮັກຊາດດອກແນວນີ້. ຄັນຮັກຊາດນີ້ສະເໜີໃຫ້ຄົນຖືກກັນແມ. ຂ້າພະເຈົ້າສະເໜີໃຫ້ຖືກກັນເດ້. ໃຫ້ສີສົ້ມກັບສີແດງຖືກກັນແມ. ພາປະເທດຊາດແກ້ອອກສູ່ເສດຖະກິດຈາກວິກິດ. ປະເທດໄທດຽວນີ້ມີວິກິດທາງການເມືອງ. ນາງມີນາວ່າ ຂ້ານ້ອຍ 60 ປີແລ້ວ ຊິທັນໂອກາດໄດ້ເຫັນບໍ່? ຢ່າໝົດຫວັງເດີ. ເອົາ ເວົ້າເທົ່ານັ້ນ. ຂ້າພະເຈົ້າຂໍໃຫ້ພີ່ນ້ອງເສື້ອສົ້ມກັບເສື້ອເຫຼືອງ ພີ່ນ້ອງເສື້ອສົ້ມກັບອັນນັ້ນນະ ເພື່ອໄທນະ ເຂົ້າເປັນລັດຖະບານແກ້ໄຂ. ຝ່າຍຄ້ານປ່ຽນຈາກຝ່າຍຄ້ານ. ອຸ້ງອິງຕ້ອງເສຍສະຫຼະໃດ໋. ບໍ່ໄດ້ເປັນນາຍົກກໍບໍ່ເປັນຫຍັງນະ, ບໍ່ເປັນນາຍົກກໍບໍ່ເປັນຫຍັງ, ໃຫ້ສີສົ້ມເປັນນາຍົກກໍບໍ່ເປັນຫຍັງ, ແຕ່ວ່າຕ້ອງແກ້ໃດ໋. ຂ້າພະເຈົ້າບອກທາງອອກໃຫ້ເດີ. ເອົາເຂົ້າມາເລືອກ, ສົມມຸດວ່າຝ່າຍສົ້ມໄດ້ເປັນນາຍົກ, ເພື່ອໄທເປັນຮອງນາຍົກກໍໄດ້, ລັດຖະມົນຕີຕ່າງໆກໍກຳ, ຊິມີຫຍັງແກ້ໄຂບັນຫາປະເທດນະ, ທາງອອກນະ. ຫຼືວ່າຊິເອົາແຕ່ສອງພໍ່ລູກນີ້ບໍ? ຄັນສອງພໍ່ລູກໄປບໍ່ລອດ, ຂ້າພະເຈົ້າກໍບອກແລ້ວ ໄປບໍ່ລອດ. ເອົາປະເທດໄທໄວ້ກ່ອນ. ໃຊ່ ຊິຖ້າໃຫ້ມັນເກີດວຸ່ນວາຍພຸ້ນບໍ? ເອົາຕອນນີ້ນະ. ແມ່ນຄັບ ຄືລຸງເວົ້ານີ້ ຫຼານຊິເຂົ້າໄປປະທ້ວງສີສົ້ມ ສີແດງລະລາຍກັນ, ມີຄົນໄປປະທ້ວງ, ມີຄົນປະທ້ວງ 20,000 ກວ່າຄົນ. ນັ້ນແຫຼະ ເລີ່ມຕົ້ນ 20,000 ກໍຢ່າ, ແຕ່ເຮົາເຫັນແລ້ວວ່າມັນມີບັນຫາ. ສະເໜີໃຫ້ເພື່ອໄທນັ້ນເປີດໃຈຕອນນີ້ນະ, ເອົາສີສົ້ມເຂົ້າມາ. ອ້າວ ສີສົ້ມກັບເພື່ອໄທລວມກັນມັນຫຼາຍແລ້ວໃດ໋. ເອົາພວກອື່ນໄປເປັນຝ່າຍຄ້ານກໍໄດ້ນະ. ເຫັນບໍ່ລະ? ລວມຕົວກັນໂລດ, ຊື່ໃຈນຳກັນໂລດ, ເປີດໃຈນຳກັນໂລດ. ເອົາສີສົ້ມຫັ້ນມາແທນພັກສີນ້ຳເງິນນັ້ນ, ພັກຂອງອະນຸທິນນະ. Yes ກໍເຂົ້າໃຈຢູ່, ແຕ່ຖ້າລວມກັນແລ້ວມັນກໍບໍ່ເປັນຜະເດັດການ. ເພື່ອໄທກັບສີສົ້ມລວມກັນແລ້ວ ເອົາປະຊາທິປະໄຕມາ ມັນກໍເບິດເລື່ອງການແຊງຊັນໝົດ. ແລະ ລວມມືກັບ ມະຫາອຳນາດອາເມລິກາໃນເອເຊຍນັ້ນ. ອັນນັ້ນແຫຼະ ເຂົາຢ້ານໂຕນີ້ ຈີນມັນຢ້ານໂຕນີ້ ມັນຈຶ່ງຍຸຍົງປຸກປັ່ນປະເທດໄທໃຫ້ເປັນກ້າງຂວາງຄໍໄວ້. ຈີນມັນຢ້ານອາເມລິກາ ມັນທຸ່ມເງິນມະຫາສານພີ່ນ້ອງ. ການເໜັງຕີງແມ່ນເລື່ອງເງິນ ຖ້າບໍ່ມີເງິນເໜັງຕີງບໍ່ໄດ້. ໃນຂະເໝນຄືກັນ ມີເງິນຍ້ອນຫຍັງ? ຍ້ອນສີເທົາ ມີເງິນຍ້ອນຈີນ. ໃນລາວກໍມີເງິນຍ້ອນຈີນ ຢູ່ໄດ້ກໍຍ້ອນຈີນ ຄູ່ມື້ນີ້ລາວນະ. ນັ້ນແຫຼະ ແມ່ນເບິດແຫຼະ ບໍ່ໄດ້ດີວລັບດີວລິບດອກ ດີວເປີດນີ້ແຫຼະ ຈີນມັນເປີດອົກສູ້ແລ້ວ. ບໍ່ມີລັບດອກອັນນີ້ນະ ເຮົາເບິ່ງແຈ້ງປານຫຍັງ. ແຕ່ວ່າຄົນທີ່ຢູ່ໃນອັນນັ້ນນະ ຊຸມມັນນະ ມັນບໍ່ເຫັນໃດ ບໍ່ເຫັນໃດ ມອງບໍ່ເຫັນ. ໃຜເວົ້າຫຍັງກໍບໍ່ໄດ້ ຄັນໃຜເວົ້າກໍຜິດໃຈ ບໍ່ມັກ ເຂົາບໍ່ມັກເນາະ. ດັ່ງນັ້ນແຫຼະພີ່ນ້ອງ ຂ້າພະເຈົ້າຂໍເຂົ້າປະເດັນລາວເລີຍບາດນີ້ເນາະ. ເວົ້າເລື່ອງໄທກໍເວົ້າແລ້ວເນາະ ສະເໜີໄປກໍສະເໜີແລ້ວ. ບັດນີ້ຂ້າພະເຈົ້າຈະມາບອກວ່າ ປະເດັນຂອງເຮົາມື້ນີ້ ຄົນລາວເອີຍ ພວກເຮົາຢ່າຟ້າວໝົດຫວັງເດີ. ຢ່າຟ້າວໝົດຫວັງ. ຄວາມຫວັງຂອງຄົນລາວນັ້ນຍັງມີ ເພາະຄົນລາວບໍ່ທັນໄດ້ເໜັງຕີງ. ຄັນເໜັງຕີງແລ້ວສຳຄັນເດ້ຄົນລາວນີ້ນະ. ຢ່າຟ້າວໝົດຫວັງ. ລາວເຮົາຍັງມີຄົນດີເຍອະຢູ່ໃນປະເທດ. ຍັງມີຄົນດີໃດ໋. ຄົນດີທີ່ເກີດມາໃໝ່ ບໍ່ທັນໄດ້ມີໂອກາດເຮັດຄວາມດີນີ້ເຍອະຫຼາຍ. ສະບາຍດີສອນ. ມີຫຼາຍໃນລາວ ແຕ່ບໍ່ມີໂອກາດຢູ່ໃນອຳນາດ, ບໍ່ມີໂອກາດເຮັດຄວາມດີ, ມີແຕ່ຄວາມນ້ອຍໃຈ. ມີແຕ່ຄວາມນ້ອຍໃຈ. ຟັງ ຊິເວົ້າໃຫ້ຟັງເດີ. ຜູ້ຊາຍນ້ອຍໃຈໃນເມືອງລາວ ບໍ່ມີເງິນ. ຜູ້ຍິງກໍຢາກໄດ້ລົດ, ຢາກໄດ້ແຫວນ, ຢາກໄດ້ສອຍຄໍ, ຢາກໄດ້ຈີ້, ຢາກໄດ້ຄຳ. ກໍເລີຍໄປເປັນເມຍຈີນ, ເມຍເຖົ້າແກ່ຈີນ. ເຂົາຊິມີເມຍຢູ່ເມືອງຈີນກໍຢ່າ, ຂໍໄປເປັນເມຍນ້ອຍກໍຢ່າ. ມັນໝົດຫວັງ. ຜູ້ຊາຍກໍໝົດຫວັງ. ໝົດຫວັງແນວໃດ? ເງິນເດືອນບໍ່ມີ, ເງິນເດືອນບໍ່ຫຼາຍ. ມັນເປັນປົມດ້ອຍຂອງປະຊາຊົນລາວທັງປະເທດຕອນນີ້ນະ. ພວກຮັ່ງຢູ່ທາງເອົາເມຍນ້ອຍຫຼາຍຄົນ. ຢາກໄດ້ເປັນເທົ່າໃດກໍໄດ້, ເປັນປຶ້ງເປັນພັນ. ຂ້າພະເຈົ້າໄປສຶກສາເບິ່ງແລ້ວນີ້, ໂອ້ ບ້ານເຮົານີ້ນະ ມັນເປັນແບບນີ້ເດ້. ມັນຮ້າຍກາດກວ່າລະບອບຕັ້ງແຕ່ກ່ອນກໍຍັງບໍ່ເປັນແບບນີ້. ທຸກສິ່ງທຸກຢ່າງເລວຮ້າຍລົງເໝິດ. ນີ້ ມາຈາກການປົກຄອງຂອງພວກໂຈນອັນນີ້ແຫຼະ. ແຕ່ວ່າໃນທ່າມກາງທີ່ວ່າມີໂຈນແບບນີ້, ຄົນດີກຳລັງໂປໂລຂຶ້ນມາ. ບັນພະບຸລຸດລາວກຳລັງມາ. ຫຼານສາວມື້ກີ້ນີ້ເວົ້າວ່າ ຂ້ານ້ອຍຊິທັນເຫັນເພິ່ນຢູ່ບໍ່? ຂ້ານ້ອຍອາຍຸ 60 ປີແລ້ວ. ກໍແນ່ນອນແຫຼະ ຄວາມຮູ້ມືສອງ. ລາວມີທາງດຽວທີ່ຈະຫຼຸດພົ້ນອອກບັນຫາຕ່າງໆ ເລື່ອງ ເຂົາຮ້ອງວ່າວົງຈອນອຸບາດເຫຼົ່ານີ້ນະ ທີ່ມັນຄອບງຳປະເທດລາວຄູ່ມື້ນີ້ນະ. ຖ້າຄົນລາວເຮົາຫາກເຂົ້າໃຈ ຢາກຫຼຸດຈາກວົງຈອນອຸບາດນີ້, ມີຄົນດີເປັນຫຍັງບໍ່ສະແຫວງໃຊ້? ມີຄົນຊື່ເປັນຫຍັງບໍ່ຢາກໄດ້ເພິ່ນມາ? ລູກຫຼານພະເຈົ້າແຜ່ນດິນຟ້າງຸ່ມ, ລູກເຫຼນຫຼານເພິ່ນ. ອັນຢູ່ໄກກໍໃຄແດ່, ຢູ່ການາດາກັບຢູ່ເມືອງຝຣັ່ງ. ລັດຖະບານຝຣັ່ງ, ລັດຖະບານການາດາດູແລເບິ່ງແຍງເພິ່ນຢູ່. ແລະເປັນຫຍັງເຮົາເປັນຄົນລາວບໍ່ພາກັນເບິ່ງແຍງເພິ່ນລະ? ເປັນຫຍັງເຮົາຊິບໍ່ປາດຖະໜາ? ເປັນຫຍັງເຮົາຊິບໍ່ຮຽກຮ້ອງ? ເປັນຫຍັງເຮົາຊິບໍ່ສາມັກຄີ? ເຮົາມີຫຍັງ? ບັນຫາຂອງເຮົາມີຫຍັງ? ມັນງ່າຍຊິຕາຍພີ່ນ້ອງ. ລວມໂຕກັນເບິດປະເທດ. ບໍ່ເຖິງຂັ້ນວ່າອອກມາປະທ້ວງດອກຕອນນີ້ນະ. ເບິດປະເທດພໍໃຈກັນເບິດ. ທຸກຄົນເຂົ້າໃຈກັນເບິດ. ສະໜັບສະໜູນກັນເບິດ. ບໍ່ວ່ານອກຫຼືໃນ ຢູ່ໃສກໍແລ້ວແຕ່. ເຫັນບໍ່ລະ? ຄົນດີຢູ່ໃນລາວກໍມີ. ຄົນດີຢູ່ນອກປະເທດກໍມີ. ຄັນຄົນບໍ່ດີ